ຕົ້ນກຳເນີດແຫຼ່ງນ້ຳເກີດຈາກປ່າດົງໜາ, ຕົ້ນກຳເນີດທຳມະທາລາແມ່ນພະສົງດຳລົງໄວ້. ສັດໃດອາໄສຊົນ ໃຜສົນສືບເຜົ່າ, ໂລກຈະເຢັນຢູ່ຍ້ອນສັງໂຄເຈົ້າແຜ່ພະທຳ. ນະວັດຖຸລັດຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້ານ້ອຍຈົ່ງແດ່ພະລັດຕະນະໄຕ. ຂໍອະນຸຍາດພັນເຕໃນການກ່າວທຳກ່າວວິໄນ ຈະເລີນພອນຍາດໂຍມສາທຸຊົນທັງຫຼາຍ. ມາມື້ນີ້ກໍຈະໄດ້ມາອະທິບາຍຄຳວ່າໄຕສິກຂາ ບໍ່ສາມາດຈະແຍກຂາດອອກຈາກກັນໄດ້. ດັ່ງນີ້ກໍຄືທ່ານອາຈານສົມພົບເຄີຍກ່າວວ່າ ການທີ່ເຮົາມາປະຕິບັດທຳ ກໍຊື່ວ່າເຮົາກຳລັງມາຮ່ຳມາຮຽນວິຊາການຂອງພະພຸດທະເຈົ້າ ທີ່ເອີ້ນວ່າໄຕສິກຂາ. ໄຕແປວ່າສາມ, ສິກຂາກໍຄືເປັນພາສາບາລີທີ່ສັນສະກິດ ແປວ່າສຶກສາ. ພາສາໄທ ຫຼືວ່າພາສາລາວກໍເອົາຕາມພາສາສັນສະກິດເນາະ ກໍຄືສຶກສາ. ສິນກໍຄືມາຈາກພາສາບາລີທີ່ວ່າສີລະ ຄືພາວະອັນປົກກະຕິ. ສິນ ການຝຶກອົບຮົມຄວາມປະພຶດເປັນພື້ນຖານຂອງການປະຕິບັດ, ເນັ້ນການຄວບຄຸມກາຍວາຈາໃຫ້ສະຫງົບ, ສຳລວມໃນສິນເພື່ອບໍ່ໃຫ້ໄປບຽດບຽນຜູ້ອື່ນ. ສິນເປັນເກາະປ້ອງກັນ ແລະ ເປັນທີ່ຕັ້ງຂອງສະມາທິ. ພຸດທະເຈົ້າໄດ້ກ່າວວ່າ ອັບປະມັດຕະກັງ ໂຂ ພິກຂະເວ ວາສະມັດຕະກັງ ສີລະມັດຕະກັງ ອັບປະມັດຕະກັງ ປັນດິວະທຳມາ. ດູກ່ອນພິກສຸທັງຫຼາຍ, ມີນ້ອຍນັກ ຍັງມີທຳອີກມາກມາຍທີ່ຫຼາຍກວ່ານີ້ ທີ່ລະອຽດ ທີ່ຕ້ອງຍາກລຳບາກ ຊັບຊ້ອນທີ່ຈະຕ້ອງຝຶກຂຶ້ນໄປເໜືອກວ່າສິນ. ອັນເຍວະທຳມາ ທຳຍັງມີທຳອື່ນອີກ, ທຳນັ້ນກໍຄືສະມາທິ. ເຮົາຈະໄປດູຖູກສິນກໍບໍ່ໄດ້, ເຮົາຈະໄປດູຖູກສະມາທິກໍບໍ່ໄດ້ເນາະ. ເພາະສະນັ້ນ ມັນຍັງມີຍາກກວ່າຫັ້ນອີກ, ຄືກ້າວຂຶ້ນໄປອີກ ຍາກກວ່າຫັ້ນອີກ, ຍາກກວ່າສິນ ຍາກກວ່າສະມາທິອີກ ຍັງມີອີກ. ເພາະສະນັ້ນ ເຮົາກໍຈະໄປດູຖູກສິນກໍບໍ່ໄດ້ເນາະ, ຈະໄປດູຖູກສະມາທິກໍບໍ່ໄດ້. ສະມາທິກໍຄືການຝຶກອົບຮົມຈິດໃຈ. ເມື່ອສິນບໍລິສຸດ, ຈິດໃຈຈະຕັ້ງໝັ້ນສະຫງົບ, ບໍ່ຟຸ້ງສ້ານ. ການຝຶກສະມາທິ ຫຼື ຈິດພາວະນາຈະຊ່ວຍໃຫ້ຈິດມີກຳລັງ ສາມາດນຳໄປໃຊ້ພິຈາລະນາຄວາມຈິງຂອງຊີວິດຕໍ່ໄປໄດ້ເຖິງປັນຍາ. ປັນຍາກໍໝາຍເຖິງການຝຶກອົບຮົມປັນຍາ ຄືການໃຊ້ຈິດທີ່ຕັ້ງໝັ້ນ ແລະ ສະຫງົບ ພິຈາລະນາຂັນຫ້າ ແລະ ກໍອະລິຍະສັດສີ່ ຈົນເກີດຄວາມຮູ້ແຈ້ງ ເຫັນຄວາມບໍ່ທ່ຽງ ເປັນທຸກ ແລະ ກໍດັບທຸກໄດ້ຢ່າງສິ້ນເຊີງ. ທ່ານອາຈານສົມທົບເພິ່ນເຄີຍກ່າວໄວ້ວ່າ ເພິ່ນໄດ້ປຽບທຽບໄຕສິກຂາວ່າເໝືອນເຊືອກສາມເສັ້ນກ່ຽວເຂົ້າກັນ ທີ່ຕ້ອງຖັກເຂົ້າກັນ ແລ້ວກໍດ້ວຍກັນຢ່າງແຍກກັນບໍ່ອອກ ຈຶ່ງຈະເກີດອານຸພາບສູງສຸດຂອງການພັດທະນາຈິດວິນຍານ. ສັນໃດກໍສັນນັ້ນເນາະ, ໄຕສິກຂານີ້ບໍ່ສາມາດຈະແຍກອັນໃດອັນໜຶ່ງອອກຈາກກັນໄດ້ເນາະ. ຄວາມໝາຍຂອງສິນນີ້ສຳຄັນເດ້, ສິນນີ້ເປັນພື້ນຖານເລີຍ, ເປັນພື້ນຖານເລີຍ. ສິນນີ້ຖ້າປຽບເໝືອນເສົາເຮືອນໄປ, ສິນນີ້ ສິນປຽບເໝືອນເສົາເຮືອນ. ຖ້າເຮົາບໍ່ມີເສົາກໍບໍ່ສາມາດຈະຕັ້ງເຮືອນໄດ້ເນາະ. ເພາະສະນັ້ນ ສິນນີ້ປຽບເໝືອນເສົາເຮືອນ. ຈະປຽບອີກຢ່າງໜຶ່ງກໍໄດ້ ເຊັ່ນວ່າ ສິນກໍປຽບເໝືອນດິນ, ສະມາທິກໍຄືໂຕເຮົາ, ປັນຍາກໍຄືຫີນ ຫຼືວ່າຟ້າເນາະ, ກິເລດກໍຄືຕົ້ນໄມ້. ເຮົາຈະເອົາປັນຍາຂອງເຮົານີ້ໄປຕັດຕົ້ນໄມ້ຫັ້ນເນາະ. ເພາະສະນັ້ນ ໄຕສິກຂານີ້ກໍມີຢູ່ສາມປະການນີ້ເນາະ, ກໍບໍ່ສາມາດຈະແຍກອອກຈາກກັນໄດ້ເນາະ. ສຸດທ້າຍນີ້ກໍຂໍອະນຸໂມທະນາບຸນນຳຍາດໂຍມທີ່ໄດ້ຟັງທຳໃນມື້ນີ້, ກໍຫວັງວ່າທ່ານທັງຫຼາຍຟັງແລ້ວກໍຈະໄດ້ປັນຍານຳເອົາໄປປະພຶດປະຕິບັດເນາະ. ກໍຈະເລີນພອນ.